ໃນວັນທີ 27 ກຸມພາ 2026 ໄດ້ຈັດກອງປະຊຸມທາບທາມຮ່າງດຳລັດວ່າດ້ວຍການປັບໃໝ ແລະ ມາດຕະການອື່ນຕໍ່ຜູ້ລະເມີດກົດໝາຍ ແລະ ລະບຽບການສ່ວຍສາອາກອນ ໂດຍການເປັນປະທານຂອງທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ, ຕາງໜ້າຈາກກົມອ້ອມຂ້າງ, ສ່ວຍສາອາກອນຈາກຫ້າແຂວງ, ສ່ວຍສາອາກອນເກົ້າຕົວເມືອງ ນະຄອນຫຼວງວຽງຈັນເຂົ້າຮ່ວມ. ໂອກາດນີ້ ທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ ໄດ້ມີຄຳເຫັນວ່າ ຈຸດປະສົງຂອງກອງປະຊຸມຄັ້ງນີ້ ແມ່ນເພື່ອທາບທາມ ແລະ ຮັບຟັງການປະກອບຄຳຄິດຄຳເຫັນຈາກບັນດາທ່ານ, ການສ້າງດຳລັດວ່າດ້ວຍການປັບໃໝ ແລະ ມາດຕະການອື່ນຕໍ່ຜູ້ລະເມີດກົດໝາຍ ແລະ ລະບຽບການສ່ວຍສາອາກອນ. ປັດຈຸບັນໄດ້ສຳເລັດການຄົ້ນຄວ້າຮ່ວມກັບກົມກົດໝາຍກະຊວງຍຸຕິທຳຈຳນວນສາມຄັ້ງ, ໂດຍສັງລວມເອົາບັນດາພຶດຕິກຳຕ່າງໆ ທີ່ມີການລະເມີດລະບຽບກົດໝາຍສ່ວຍສາອາກອນ, ສັງລວມເຂົ້າໃນການສ້າງຮ່າງດຳລັດວ່າດ້ວຍການປັບໃໝ ແລະ ມາດຕະການອື່ນຕໍ່ຜູ້ລະເມີດກົດໝາຍ ແລະ ລະບຽບການກ່ຽວກັບສ່ວຍສາອາກອນ ເພື່ອເປັນພື້ນຖານໃນການດັດສົມການຄຸ້ມຄອງລາຍຮັບ ຕໍ່ກັບການຈັດຕັ້ງປະຕິບັດບັນດາກົດໝາຍສ່ວຍສາອາກອນ ຕິດພັນກັບການນຳໃຊ້ມາດຕະການຕໍ່ຜູ້ລະເມີດກົດໝາຍ ລະບຽບການ ໄລຍະຜ່ານມາ ແມ່ນເລີ່ມຈາກຮູບການປະຖົມນິເທດ, ກ່າວເຕືອນ, ສຶກສາອົບຮົມ ແລະ ປັບໃໝ ເປັນຂັ້ນຕອນສຸດທ້າຍ ຕາມທີ່ໄດ້ກຳນົດໄວ້ໃນກົດໝາຍ ເປັນແຕ່ລະປະເພດອາກອນ ແລະ ເປັນແຕ່ລະກໍລະນີ, ເຊິ່ງຈຸດປະສົງຫຼັກແມ່ນເນັ້ນໃຫ້ຜູ້ປະກອບການເຂົ້າໃຈຕໍ່ພັນທະຂອງຕົນ, ໃຫ້ຜູ້ປະກອບການໄດ້ຫັນເຂົ້າສູ່ລະບົບ, ບໍ່ແມ່ນການປັບໃໝແຕ່ຮູບການປະຕິບັດ ເຫັນວ່າບໍ່ທັນສາມາດບັງຄັບໃຊ້ກົດໝາຍໄດ້ຢ່າງເຕັມສ່ວນ. ການຄົ້ນຄວ້າດຳລັດປັບໃໝດ້ານພື້ນຖານແມ່ນໄດ້ສົມທຽບໃສ່ພາກສ່ວນອື່ນທີ່ໄດ້ມີດຳລັດວ່າດ້ວຍການປັບໃໝ ເປັນຕົ້ນແມ່ນ ຂະແໜງການບິນພົນລະເຮືອນ, ຂະແໜງການປ້ອງກັນຄວາມສະຫງົບ ແລະ ຂະແໜງຄຸ້ມຄອງຊັບສິນຂອງລັດ ທີ່ຮັບໃຊ້ຂົງເຂດວຽກງານທີ່ຕົນຮັບຜິດຊອບ, ເພື່ອເຮັດໃຫ້ກອງປະຊຸມຄັ້ງນີ້ໄດ້ຮັບຜົນສຳເລັດຕາມຄາດໝາຍ, ໂດຍສະເພາະຄະນະຮັບຜິດຊອບຄົ້ນຄວ້າສ້າງຮ່າງດຳລັດດັ່ງກ່າວ ໄດ້ຮັບຄຳຄິດເຫັນ, ຂໍ້ມູນທີ່ເປັນພື້ນຖານສຳຄັນ ເພື່ອປັບປຸງໃນຮ່າງດຳລັດສະບັບດັ່ງກ່າວໃຫ້ສົມບູນຄົບຖ້ວນ. ບັນດາທ່ານທີ່ຕາງໜ້າຈາກພາກສ່ວນຕ່າງໆ ສຸມໃສ່ປະກອບຄຳຄິດເຫັນຢ່າງກົງໄປກົງມາ, ຍົກບັນຫາຄວາມເປັນຈິງທີ່ເກີດຂຶ້ນ ແລະ ບັນຫາທີ່ພົບເຫັນຢູ່ຂັ້ນທ້ອງຖິ່ນ, ລວມທັງຂໍ້ສະດວກ, ຂໍ້ຫຍຸ້ງຍາກໃນການຈັດຕັ້ງປະຕິບັດມາດຕະການປັບໃໝຕ່າງໆໃນໄລຍະຜ່ານມາ ຫຼື ບັນດາທ່ານທີ່ມີຄຳເຫັນແຕກຕ່າງເພື່ອແລກປ່ຽນທີ່ສອດຄ່ອງຕາມຄວາມເປັນຈິງ ກໍສາມາດສະເໜີໄດ້ ແລະ ຄະນະຮັບຜິດຊອບຈະນຳໄປສັງລວມຄົ້ນຄວ້າພິຈາລະນາ. ກອງເລຂາຈົ່ງໄດ້ເອົາໃຈໃສ່ຕິດຕາມ ແລະ ບັນທຶກທຸກຄຳຄິດເຫັນໃຫ້ຄົບຖ້ວນ ເພື່ອເປັນຂໍ້ມູນ ແລະ ບ່ອນອີງໃນການປັບປຸງສ້າງຮ່າງດຳລັດວ່າດ້ວຍການປັບໃໝ ແລະ ມາດຕະການອື່ນຕໍ່ຜູ້ລະເມີດກົດໝາຍ ແລະ ລະບຽບການສ່ວຍສາອາກອນໃນຄັ້ງນີ້ ໃຫ້ມີເນື້ອໃນຄົບຖ້ວນສົມບູນ, ຮັດກຸມ, ຮັບປະກັນການຄຸ້ມຄອງໃນການຈັດຕັ້ງປະຕິບັດການເກັບລາຍຮັບເຂົ້າງົບປະມານແຫ່ງລັດໃຫ້ນັບມື້ເພີ່ມຂຶ້ນ, ແນໃສ່ແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນໃຫ້ມີຜົນສຳເລັດຕາມຄາດໝາຍ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ມີການແລກປ່ຽນຄຳຄິດຄຳເຫັນຢ່າງກົງໄປກົງມາ, ເຊິ່ງຍົກໃຫ້ເຫັນສະພາບການຈັດຕັ້ງປະຕິບັດຕົວຈິງ, ຜົນສັກສິດບາງນິຕິກຳທີ່ເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານຕົວຈິງ ທີ່ເຫັນວ່າຍັງບໍ່ສອດຄ່ອງເທົ່າທີ່ຄວນ, ເຮັດໃຫ້ບາງຫົວໜ່ວຍບໍ່ໃຫ້ຄວາມຮ່ວມມືຕໍ່ເຈົ້າໜ້າທີ່ເທົ່າທີ່ຄວນ. ຄາດວ່າຖ້າຮ່າງດຳລັດດັ່ງກ່າວໄດ້ຮັບການຮັບຮອງແລ້ວ, ຈະເປັນບ່ອນອີງທີ່ດີ, ເຮັດໃຫ້ການຄຸ້ມຄອງ, ຈັດເກັບລາຍຮັບວຽກງານສ່ວຍສາອາກອນ ມີຜົນງານທີ່ດີຂຶ້ນເປັນກ້າວໆຢ່າງຍືນຍົງ.